ພິທີມອບຮັບໜ້າທີ່ລະຫວ່າງຫົວໜ້າຄະນະຈັດຕັ້ງແຂວງຜູ້ເກົ່າ ແລະ ຜູ້ໃໝ່, ປະທານກວດກາພັກແຂວງຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນຢ່າງເປັນທາງການ ໃນວັນທີ 5 ພະຈິກ 2025 ນີ້ ຢູ່ທີ່ຫ້ອງປະຊຸມເບີ 2 ຂອງແຂວງ, ໂດຍກຽດເຂົ້າຮ່ວມຂອງທ່ານ ເລື່ອນວິໄລ ຈັນທະລະພັນ ຮອງເລຂາພັກແຂວງ, ຮອງປະທານສະພາປະຊາຊົນແຂວງ, ມີຕາງໜ້າພະແນກການ, ຂະແໜງການອ້ອມຂ້າງແຂວງ ຕະຫຼອດຮອດພະນັກງານວິຊາການທັງສອງພາກສ່ວນເຂົ້າຮ່ວມ. ໃນພິທີ ທ່ານ ຄຳປຸນ ສີຫາລາດ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານ, ອີງຕາມແຈ້ງການວ່າດ້ວຍການແຕ່ງຕັ້ງຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊ, ອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງເລກທີ 78/ສພ ກ່ຽວກັບສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງນະຄອນຫຼວງ, ແຂວງ, ອີງຕາມມະຕິຕົກລົງຂອງຄະນະບໍລິຫານງານພັກແຂວງ, ອີງຕາມແຈ້ງການຂອງຄະນະຈັດຕັ້ງສູນກາງພັກ, ເຈົ້າແຂວງຕົກລົງເຫັນດີແຕ່ງຕັ້ງທ່ານ ເພັດສະໄໝ ໄຊຍາທິຈັກ ເປັນຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊຜູ້ໃໝ່. ພ້ອມທັງຈັດພິທີມອບຮັບລະຫວ່າງທ່ານ ບຸນຊົງ ເພັດຈະເລີນ ຫົວໜ້າຄະນະຈັດຕັ້ງແຂວງຜູ້ເກົ່າ ແລະ ທ່ານ ເພັດສະໄໝ ໄຊຍາທິຈັກ ຫົວໜ້າຄະນະຈັດຕັ້ງແຂວງຜູ້ໃໝ່ ແລະ ປະທານກວດກາພັກແຂວງຜູ້ເກົ່າ, ລະຫວ່າງທ່ານ ດວງຕາ ມໍລະຄະສຸກ ແລະ ທ່ານ ສົມສົດ ແສງອາພອນ ປະທານກວດກາພັກແຂວງຜູ້ໃໝ່. ໃຫ້ກຽດມອບຂໍ້ຕົກລົງໃນຄັ້ງນີ້ ໂດຍແມ່ນທ່ານ ເລື່ອນວິໄລ ຈັນທະລະພັນ ຮອງເລຂາພັກແຂວງ, ຮອງປະທານສະພາປະຊາຊົນແຂວງ. ພ້ອມນີ້ໃນພິທີ ຫົວໜ້າຄະນະຈັດຕັ້ງແຂວງ ແລະ ປະທານກວດກາພັກແຂວງ ຍັງໄດ້ຜ່ານບົດສະຫຼຸບລາຍງານຫຍໍ້ໃນການຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະຜ່ານມາ, ພ້ອມທັງລົງນາມເຊັນບົດບັນທຶກມອບຮັບໜ້າທີ່ລະຫວ່າງປະທານກວດກາພັກແຂວງຜູ້ເກົ່າກັບຜູ້ໃໝ່ ແລະ ຫົວໜ້າຄະນະຈັດຕັ້ງແຂວງຜູ້ເກົ່າ ແລະ ຜູ້ໃໝ່, ໂດຍສ່ອງໜ້າທ່ານຮອງເລຂາພັກແຂວງ ພ້ອມດ້ວຍແຂກຖືກເຊີນຈາກພະແນກການ, ຂະແໜງການທີ່ກ່ຽວຂ້ອງອ້ອມຂ້າງຖືກເຊີນເຂົ້າຮ່ວມ.